ອອກມາຄືໃນວົງຈອນ ໃນຮູບຕົວນີ້ເນາະ ຜ່ານທຣານຊິສເຕີ ເພື່ອແປງໄຟ ຍົກໄຟຂຶ້ນຫັ້ນ ມັນຈະແປງອອກມາ ດຽວ ອາຈານ ຟັງແປັບດຽວ ກັບໄປນີ້ກ່ອນ ຈັ່ງໃດ ນີ້ເນາະ ເອົາວົງຈອນຕົວນີ້ບໍ່? ວົງຈອນນີ້ເລີຍ ນີ້ຫຼັກໆຄືໄຟຈາກແບັດເຕີຣີເຮົາ ບວກກັບລົບ ມີແຕ່ສອງສາຍເທົ່ານັ້ນ ແມ່ນ ສອງສາຍ ເວລາເຂົ້າມາໃນກ່ອງຄອນໂທນປຶບ ພວກທຣານຊິສເຕີນີ້ຈະຍົກໄຟຂຶ້ນເນາະ ແປງໄຟອອກມາ ມັນຈະອອກມາຢູ່ສາມເສັ້ນ ຄືນີ້ນະເນາະ ສີແດງ ສີເຫຼືອງ ແລ້ວກໍສີດຳ ແຕ່ໃນກ່ອງຄອນໂທນຈະມີສີເຫຼືອງ ສີຂຽວ ແລ້ວກໍສີ ສີຟ້າ ແລ້ວນີ້ ນີ້ໆ ຕາມນີ້ເລີຍ ນີ້ນະ ຕາມນີ້ເລີຍ ນີ້ວ່າ ມັນຈະມີສີ ແຕ່ລະກ່ອງກໍກົງໄປ ສີເຫຼືອງ ສີຟ້າ ແລ້ວກໍສີຂຽວ ຕົວນີ້ຈະເປັນໄຟທີ່ອອກຈາກກ່ອງຄອນໂທນມາລ້ຽງໂຄໂລຂອງມໍເຕີນະ ຕົວນີ້ນະ ເອ ສາຍໃຫຍ່ນີ້ ແມ່ນ ນີ້ເນາະ ແມ່ນ ສີນີ້ເລີຍ ພວກມໍເຕີທຸກໜ່ວຍຈະມີ ສ່ວນຫຼາຍຈະສີ ຈະເປັນສີນີ້ເບິດ ສີເຫຼືອງ ສີ ມາດຕະຖານເລີຍ ມາດຕະຖານສະແຕນດາດ ທີ່ວ່າໃຊ້ໃນລົດຈັກໄຟຟ້າເລີຍຕົວນີ້ ແມ່ນ ມັນອອກຈາກວົງຈອນນີ້ແຫຼະ ວົງຈອນນີ້ອອກມາ ຄວາມໝາຍໄຟຈະມາລ້ຽງເຂົ້າກັບ ຄູ່ລວດເນາະ ຄູ່ລວດຂອງມໍເຕີນີ້ແຫຼະ ແມ່ນເນາະ ແລະຄືຕົວແບບເດລຕ້າ ມັນກໍຄືເປັນຮູບ ສາມແຈເລີຍເນາະ ສາມແຈເລີຍ ນີ້ເນາະ ຄູ່ລວດມັນຈະວົນກັນເນາະ ຄວາມໝາຍຄືເຮົາຈະເອົາໄຟເຂົ້າສາມສ່ວນຄືກັນເນາະ ຄື U V ເນາະ ແລ້ວເປັນ U ຄືກັນ ແຕ່ວ່າມັນຈະບໍ່ເຂົ້າພ້ອມກັນບາດດຽວ ແມ່ນ ຄືຂ້ອຍວ່າແຫຼະ 120ປຶບ ຄົນໜຶ່ງທຳງານ ຈະ ໜຶ່ງ ສອງ ສາມ ແມ່ນໆ ມັນຈະຂຶ້ນກັບຮໍເຊັນເຊີ ເປັນໂຕກຳນົດ ເປັນໂຕບົ່ງບອກຊີ້ທິດທາງຂອງມໍເຕີ ເວລາມັນໝູນຮອບໜຶ່ງເນາະ ມັນຈະໄປສັ່ງກ່ອງຄອນໂທນນັ້ນ ຍ້າຍໄຟເປັນຊ່ວງ ເປັນຊ່ວງ ເປັນຊ່ວງ ເປັນຊ່ວງອອກໄປເນາະ ກ່ຽວກັບຄັນເລັ່ງ ຄວາມໄວແບບຄວາມໄວຮອບໝູນ ເອົາ ຮໍເຊັນເຊີເປັນໂຕວັດຄວາມໄວຮອບໝູນ ແລ້ວກໍເປັນໂຕ ຫຼັກໆຄືຈະເປັນສອງແບບນີ້ ແຕ່ວ່າທີ່ນີ້ເປັນແບບຕົວລຸ່ມເນາະ ໂດຍ ນີ້ ແບບຕົວລຸ່ມສຳລັບລົດຈັກໄຟຟ້າ ມີຫຍັງຖາມບໍ່? ເຮັດນີ້ ມັນຕ້ອງເຄລຍເຂົ້າໃຈຕອນນີ້ເດ້ ເພາະວ່າເຮົາຈະ ຄືວ່າໂຕກົກນັ້ນເອົາເຂົ້າກັບ ລົງກາວອາຈານ ແມ່ນລະ ລົງກັບໂຕເຫຼັກບໍ່ ໂຄ້ງ ໂຄ້ງບໍ່? ແມ່ນໆ ບໍ່ໄດ້ ໂຕນີ້ແມ່ນມັນບໍ່ໄດ້ລົງກາວ ບໍ່ໄດ້ລົງກາວເດ້ ມັນຈະຈຸ່ມ ຄວາມໝາຍຄືຈະ ໂຕນີ້ຈະເປັນ ແມ່ນໆ ໂຄລວດ ແມ່ນ ຄວາມໝາຍໂຄລວດ ສົ້ນໂຄລວດເນາະ ເຫັນບໍ່? ໂຕສາມແຈມັນຈະຕໍ່ວົນກັນເລີຍ ໂຄລວດເນາະ ຄວາມໝາຍຄືໄຟເຂົ້າທຸກສົ້ນ ແລ້ວໂຕດາວນີ້ ໂຕດາວນີ້ເຂົາຈະເອົາໂຄລວດ ສົ້ນໜຶ່ງຈະມາຈຸ່ມກັນເລີຍ ສາມຄົນຈະມາຈຸ່ມກັນເລີຍ ບໍ່ໄດ້ລົງກາວ ມາຈຸ່ມກັນເລີຍ ຄືໄຟມັນຈະເຂົ້າແຕ່ສອງສົ້ນແບບນີ້ ແມ່ນ ສອງສົ້ນ ແຕ່ມໍເຕີຈະໝູນຄືກັນເນາະ ແຕ່ໂດຍຖ້າເປັນມໍເຕີຂອງ AC ມໍເຕີ AC ມັນຈະແຮງບິດຈະສູງກວ່າແບບດາວນະ ແຮງບິດຈະສູງກວ່າ ຖ້າເປັນສາມແຈ ແຮງບິດຈະຊ້າ ຈະຄ່ອຍ ແຕ່ສ່ວນຫຼາຍເຂົາຈະ ໃນໂຮງງານເຂົາຈະຕໍ່ແບບສອງລະບົບເລີຍ ເວລາອອກຕົວປຶບ ເຂົາຈະໃຫ້ໄດ້ແບບດາວ ດາວສາມແຈ ເອີ້ນວ່າດາວສາມແຈ ສະຕາເດລຕ້າ ແມ່ນບໍ່? ໃນຊຸດຄວບຄຸມມໍເຕີ ຫົກສີ່ບໍ່ ສີໃຫຍ່ ແລ້ວກໍພວກຫີນພວກຫຍັງ ເຂົາເອີ້ນວ່າສະຕາເດລຕ້າ ແຕ່ວ່າລົດຈັກຂອງເຮົານີ້ມັນຕໍ່ສອງລະບົບບໍ່ໄດ້ ແມ່ນບໍ່? ເວລາເຮົາບິດປຶບ ມັນແຮງໄປເລີຍເດ້ ມັນຄົບ ແຕ່ວ່າໃຫ້ຖາມເດີ ໂຕນີ້ບໍ່ໄດ້ລົງກາວຢູ່ເຮືອນໃດ ແມ່ນໆ ລົງກາວ ບໍ່ມີກາວເດ້ ມໍເຕີສາມເຟສນີ້ ໂຕນີ້ຄືກັນເນາະ ແມ່ນ ບໍ່ໄດ້ລົງກາວ ບໍ່ໄດ້ລົງກາວ ລົດໄຟຟ້າເຂົາຈະບໍ່ເອົາກາວລົງໂຄ້ງເດ້ ອັນຕະລາຍນຳ ຢາກຈະຖາມ ກ່ຽວກັບອັກສອນທີ່ວ່າຢູ່ຫຼັກການຂອງໄຟຟ້າເນາະ ຖ້າເປັນໄຟ ແຮງກາງເຂົາຈະເອີ້ນ RST ເນາະ ຖ້າເປັນຢູ່ໃນຫົວໝໍ້ແປງປຶບ ມັນຈະຂຽນ ABC ເນາະ ຖ້າຢູ່ໃນໂໝດເຄື່ອງຈັກປຶບເນາະ ພວກຄົນລວມຫຍັງນີ້ ມັນຈະຂຽນວ່າ UV ເນາະ ແລ້ວກໍ W ນີ້ເນາະ ເປັນ ໝາຍຄວາມວ່າໄຟສາມເຟສເນາະ ຢູ່ໃນຕາຂ່າຍ 0.4 ນີ້ເນາະ ລືມລະ ຕາຂ່າຍ 0.4 ເຂົາຈະຂຽນວ່າ ລາຍໜຶ່ງ ລາຍສອງ ແລ້ວກໍລາຍສາມ. ຄືເຈົ້າ ຕົວນີ້ແມ່ນ ໝໍນີ້ຈະເປັນເຄື່ອງຈັກເນາະ ໝໍນີ້ຊິເປັນຢູ່ໃນຂົ້ວຂອງໝໍ້ແປງ ແປງໄຟຫັ້ນ ຕົວນີ້ແມ່ນຢູ່ໃນຕາຂ່າຍແຮງກາງຫັ້ນ ແລ້ວໝໍນີ້ຈະເປັນຕາຂ່າຍ 0.4 ທີ່ເລາະຢູ່ໃນເສົາສາຍໄຟສີ່ເສັ້ນນະ ແລ້ວມັນຈະມີແຖມເນີດເຂົ້າມາວ່າຕົວ N ນີ້ N ຄືເປັນເນີດ ເນີດກໍຄືຖ້າທຽບໃສ່ໄຟ AC ເປັນໄຟລົບ ໄຟກາງ. UVW ນີ້ຈະຢູ່ໃນມໍເຕີທຸກໜ່ວຍ ຈະເຫັນໄປເລີຍຕົວນີ້ນະ ຈະເປັນມໍເຕີສາມເຟສ ຈະຂຽນໄວ້ເລີຍເນາະ ຈະຂຽນມາໃຫ້ເລີຍສັນຍະລັກ U ກໍຄືຕ້ອງເປັນແມ່ນລາຍໜຶ່ງປ້ອນເຂົ້າ ມີທັງລາຍສອງ ລາຍສາມ. ອາຈານນີ້ເພິ່ນໄປຝຶກນຳກັນຢູ່ອະຍຸດທະຍາ ລົດໄຟຟ້າກັນ ທີມງານຝຶກລົດໄຟຟ້າເຮົາເນາະ ຕັ້ງໃຈກັນຢູ່ເນາະ. ວົງຈອນໃນສາມຄົນນີ້ຈະບໍ່ຄົບວົງຈອນ ຫຼືວ່າມໍເຕີນີ້ໃຊ້ງານບໍ່ໄດ້ ອາດຈະບໍ່ແລ່ນບໍ່ໝູນແນ່ນອນ ເພາະມັນບໍ່ຄົບວົງຈອນເດ້ ທຸກຢ່າງມັນຕ້ອງຄົບກັນ ເຫັນບໍ່ ໄຟເຂົ້າມັນຈຶ່ງວົນຄົບວົງຈອນ ຖ້າຫາກຕົວໜຶ່ງຂາດປຸບ ຖືວ່າໃຊ້ງານບໍ່ໄດ້ນະ ຕ້ອງໄດ້ປ່ຽນໃໝ່ນະ ຄືດຽວກັບມໍເຕີໄຟຟ້າຫັ້ນແຫຼະ. ອາຈານ ອັນນີ້ໃຫ້ອະທິບາຍເພີ່ມຕື່ມ ໂຕມໍເຕີ ຂຽນມາເລີຍ ວາງໄດ້ ມໍເຕີຕົວນີ້ເຮົາສາມາດວາງໄດ້. ໂອ້ ຖ້າມັນຊິປະສານກັນເນາະ. ແລ້ວເຮົາມີວິທີກວດສອບແບບຢາກຮູ້ວ່າສະເພາະແຕ່ສີຂຽວມັນໄໝ້ເນາະ. ຢ່າງຄືເຮົາມີມິເຕີເນາະ ມິເຕີນີ້ ຈະມີສອງສາຍມິເຕີແມ່ນບໍ່? ເຮົາຈະວ່າຕັ້ງຄ່າໃສ່ໂອມ ໃສ່ໂອມນີ້ ຄວາມຕ້ານທານນີ້ບໍ່? ແລ້ວເຮົາສາມາດເອົາສາຍມິເຕີສາຍໜຶ່ງມາຈ້ຳຂົ້ວໜຶ່ງໄດ້ ຈ້ຳຂົ້ວ W ເຫັນບໍ່? ແລ້ວບັດນີ້ສາຍໜຶ່ງເຮົາຈະມາດຶງມາໃສ່ຂົ້ວ U ຕົວຢ່າງ ຖ້າຫາກເຂັມມິເຕີເຮົາມັນຂຶ້ນຕົວຢ່າງ ຂຶ້ນປຶບ ເຮົາສະແດງວ່າໂຄດນີ້ກັບໂຄດນີ້ນີ້ ໃຊ້ໄດ້ ຍັງເຊື່ອມກັນຢູ່ ຍັງບໍ່ຂາດນະ. ກໍລະນີບັດນີ້ ເຮົາຍ້າຍບັດນີ້ ເຮົາບໍ່ຕັດສິນໃຈເລີຍວ່າມັນຊິບໍ່ຂາດ ເຮົາຕ້ອງຍ້າຍນະ ຍ້າຍຈາກຂົ້ວນີ້ ດຶງມາຂົ້ວ V ບັດນີ້ນະ ດຶງມາຂົ້ວ V ປຶບ ແລ້ວແທກເຂັມມິເຕີບໍ່ຂຶ້ນຕົວຢ່າງ ເຂັມມິເຕີບໍ່ຂຶ້ນ ເຮົາສະແດງວ່າຄູ່ V ເຮົາຄິດໃນໃຈແລ້ວຄູ່ V ມີບັນຫາແລ້ວ ເຫັນບໍ່? ຄູ່ V ມີບັນຫາແລ້ວ ແຕ່ວ່າເພື່ອຄວາມໝັ້ນໃຈອີກບາດໜຶ່ງ ເຮົາກໍຍ້າຍຂົ້ວ W ໄປໃສ່ຂົ້ວ U ກໍຍັງບໍ່ຂຶ້ນຢູ່ ກໍສະແດງວ່າຄູ່ V ນີ້ ຂາດ ຂາດນະ. ມາໂຮງຮຽນມານີ້ຫາແມ່ນ ມັນຕ້ອງເບິ່ງຕີເປັນຫຼັກ ເວລາເຂົາຂຽນນີ້ ເຂົາຈະຂຽນ ຕົວຢ່າງຄື ເຂົາຈະເລີ່ມຈາກຂົ້ວ ສ່ວນນີ້ເນາະ ດຽວມັນຈະພັນວົນໆໆກັນມາ ແຕ່ວ່າພັນອອກຕົວນີ້ຂຶ້ນມາ ອອກມາປຶບ ແລ້ວມັນຈະວົນມາຕົງຂ້າມ ຂົ້ວແມ່ເຫຼັກເຮົາເນາະ ນີ້ ຂົ້ວແມ່ເຫຼັກເນາະ ມັນຈະຕົງຂ້າມ ຕົວຢ່າງສອງຂົ້ວນີ້ຕ້ອງມາວົນສອງຂົ້ວນີ້ຮຽບຮ້ອຍແລ້ວ ແລ້ວໃຈເຮົາຈະອ້ອມສາຍລວດນັ້ນ ມັນມາອ້ອມຢູ່ຕົງຂ້າມນີ້ ກໍຄືດຽວເຮົາຮູ້ນີ້ເລີຍ ເວລາຂຽນນະ ເວລາພັນມໍເຕີນະ ເຮົາຕ້ອງເບິ່ງຮູ້ນີ້ເປັນຫຼັກ ແລ້ວຕົງ ແຕ່ລະຄົນມັນຈະຕົງກັນ ຕົວຢ່າງຄື VW UVW ນີ້ ເວລາຂຽນຕ້ອງເບິ່ງຮູບນີ້ເດ້ ວ່າຂົ້ວໃດມັນຂາດ ຖ້າຂົ້ວແດງຂາດກໍຕ້ອງເບິ່ງ ພັນໄປປະມານຄືກັນ ເຮົາຕ້ອງດຶງມືມາໄດ້ຕົວຢ່າງ ດຶງມືມາພັນຄືນໃໝ່. ເຈົ້າ. ຕ້ອງເບິ່ງຕົວນີ້ ເວລາພັນຂົ້ວລວດ ເປັນຂົ້ວລວດຕ້ອງເບິ່ງຕົວນີ້ເລີຍເນາະ. ຊັບຊ້ອນກໍໃນຮູບນີ້ນະ ຊ້ອນກໍຫຼາຍແລ້ວ. ເອົາ ເວົ້າ ເວົ້າເລີຍບັດນີ້. ຂໍຂອບໃຈທຸກໆຄົນນະທີ່ໃຫ້ ຮັບຟັງ ສອບຖາມເນາະ ແລ້ວກະໄດ້ອະທິບາຍເນາະ ຕາມທີ່ເຂົ້າໃຈເນາະ. ຂໍຂອບໃຈ. ຖືວ່າເຮົາ